ມີຫຍັງຫຼາຍ ແວະວຽນມາຢ້ຽມມາຢາມພໍ່ຕູ້ເພິ່ນ ວ່າຢູ່ດີມີແຮງບໍ່ ພໍໄດ້ຮູ້ຈັກຂ່າວຈັກຄາວເນາະ ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກໍອາການກໍດີຂຶ້ນແລ້ວເນາະ ໄຄກວ່າເກົ່າແລ້ວ ໄຄກວ່າເກົ່າຂຶ້ນ ຢູ່ດີມີແຮງຄືເກົ່າເນາະ ພີ່ນ້ອງເນາະ. ໃຜເອົາມາໃຫ້ນະ? ບໍ່ທີ່ລັກກັນເລີຍ ບໍ່ ອັນໂຊລາເຊວຫັ້ນໃດ ມັນຂາຍໃຫ້ເທົ່າໃດ? 20,000 ກີບ. ອັນໃຫຍ່ໆຫັ້ນໃດ ມີແຜ່ນມັນບໍ່? ແຜ່ນມັນຢູ່ຫຼັງຄາ ແຜ່ນນ້ອຍ ແຜ່ນຂ້ອຍຢ້ານບໍ່ແມ່ນແຜ່ນມັນເອງ. ບໍ່ແມ່ນແຜ່ນເອງ ແຕ່ມາສົບໃສ່ຊື່ ແຕ່ວ່າມັນກໍສາກຢູ່ໄດ໋ລະ. ແຕ່ຮຸ່ງບໍ່? ຮຸ່ງຢູ່. ກຸ້ມບໍ່? ບໍ່ ບໍ່ກຸ້ມ ບໍ່ຄືໝໍ້ນ້ອຍນີ້. ບໍ່ແມ່ນແຜ່ນມັນເອງ ມັນຈັ່ງບໍ່ກຸ້ມອັນນີ້ນະ. ແມ່ນ. ຖ້າແມ່ນແຜ່ນມັນເອງມັນກຸ້ມ. ໂຕບັກໃນມັນເບິ່ງບໍ່ແມ່ນແຜ່ນມັນເອງ ເພາະວ່າແຜ່ນມັນໃຫຍ່ກວ່ານີ້. ອັນນີ້ມາໜ່ວຍບັກໃຫຍ່ ແຜ່ນ ແຜ່ນນ້ອຍ ແຜ່ນນ້ອຍ. ມັນກະສາກບໍ່ໄດ້ຫຼາຍເລີຍເນາະ. 12 ໂມງເຄິ່ງມັນປິດແຕ່ລະມື້ ກາງຄືນ 6 ໂມງເຄິ່ງແລ້ວມັນເປີດໃຫ້. ໝໍນີ້ໄດ້ດຶງໝູ່ແຈ້ງ ແຈ້ງເບິດຄືນເນາະ. ບໍ່ໄດ້ລຸກຂຶ້ນມາ ມັນເຫຼືອຫາເຫຼືອນີ້ ຖ່າຍເບົາ ຖ່າຍເບົາຢູ່. ພໍໄດ້ແຈ້ງຍ້ອນເນາະ. ມີສອງອັນກະຍັງດີຢູ່ເດ້. ສາມອັນ ສາມອັນໂຕເອົາໄປນຳ ໂຄດຳ ອັນບ້ານດົງຄຳຫຼວງແຫຼະ. ຂອງບໍ່ເປີດໄປທາງນັ້ນ. ມັນມີເລີຍຊິໃຫ້ເຂົາຂຶ້ນ ເປີດໄວ້ທາງຫຼັງບ້ານ. ເອົາບໍ່ ເອົາໂຕນີ້ນີ້ ເອົາໂຕໃຫຍ່ໆ ໂຕຊື້ໃໝ່ນີ້ ເອົາໄປປານຫັ້ນ. ມັນຍັງຊິຫາແຜ່ນມາໃຫ້ໃໝ່ຢູ່. ກໍຊິບໍ່ທັນໄດ້ຕອກມັນ. ບໍ່ໄດ້ ເອົາ ມັນຮຸ່ງແລ້ວມັນໃຫຍ່ ຄືທີ່ເຈົ້າຕັ້ງມັນໃຫຍ່ ມັນກໍຮຸ່ງຄັກແຫຼະ. ແມ່ນແຫຼະ ມັນໃຫຍ່ເອີຍ. ແຜ່ນກໍໃຫຍ່ ສາກໂທລະສັບມັນກໍມີບ່ອນສາກຄືກັນນະ. ມີບ່ອນສາກຢູ່ໂຕນີ້ກໍໄດ້. ຍົກຫົວສາກເຂົ້າໄປເລີຍ. ບໍ່ທັນໄດ້ ຫາກະສີ່ຫ້າມື້ບໍ່ທັນໄດ້ນະ. ມາແຕ່ບິດນີ້ກະລະ 7 ໂມງ 8 ໂມງເບິດແລ້ວ ຕົວເອງເອົາຂີ້ຕົ້ມສູ່ເອົາມາຂາຍໃຫ້ຜູ້ເຖົ້າກໍໄດ້. ມັນຍັງສາກບໍ່ເຕັມ ມື້ທີສອງມາ 9 ໂມງ ມື້ທີສີ່ ທີຫ້າມາຮອດ 12 ໂມງ ວ່າມັນຂຶ້ນແຕ່ລະໂມງ. ຄືແລ່ນຂຶ້ນຄູ່ມື້ເນາະ. ຖ້າມັນແລ່ນໄປຊິແລ່ນຮອດແຈ້ງແຮງດີ ແຕ່ວ່າ ມັນແຈ້ງກໍ ໂອ້ ຄັກຢູ່ເນາະ. ໄຄກວ່າອັນດອກໄຟເຮົາໄດ໋ ສ່ວນຫຼາຍບ້ານນອກເຂົາມັກໃຊ້ໂຕນີ້ແຫຼະ. ຢູ່ໄຮ່ຢູ່ນາເດ້ ຢູ່ໄຮ່ຢູ່ນາ ພໍອາໄສມັນຮຸ່ງເນາະ. ໃສ່ເຍືອງຫັ້ນ. ຄັນວ່າເຮົາຊິດຶງໄຟຟ້າອອກໄປແຕ່ບ້ານ ປາໂທ້ ໂອ້ຍ ໃຜຊິມີປັນຍາດຶງ ເສຍເງິນເທົ່າໃດໝື່ນເທົ່າໃດແສນ. ມີແຕ່ໃຊ້ຊື້ໝໍນີ້ແຫຼະ. ອັນນີ້ກໍ 800,000 ລາຄາພັນປາຍ ພັນປາຍ 800,000 ກໍໃຊ້ໄດ້ຕະຫຼອດເລີຍ. ໂອ້ ກຸ້ມຢູ່ໃດ໋ ຖືວ່າໂອເຄຢູ່. ອັນນີ້ລາຄາ 800,000 ກໍສົມລາຄາຢູ່ເດ້ ມັນກໍໃຫຍ່ ມັນກໍຮຸ່ງ ຮຸ່ງຄັກ. ມື້ນັ້ນສອງດອກກໍ 2,000 ປາຍພຸ້ນແຫຼະເນາະ ມື້ມາຕິດຕັ້ງໃຫ້. ແມ່ນແຫຼະ ແພງເຕີບ. ເປັນຈັ່ງໃດ ລາວກໍຍັງຢູ່ໃນນີ້ຢູ່ບໍ່ປັດຈຸບັນ? ບໍ່ໄດ້ສົນ ບໍ່ໄດ້ຖາມເລີຍ. ແຖວບ້ານກໍຍັງເຫັນແວບໆແຖວນີ້ບໍ່? ເຫັນຢູ່ໃນຫັ້ນແຫຼະ. ກາຍມາເຫັນໝານ້ອຍລາວກໍຖືວ່າລາວຢູ່ຫັ້ນ. ໝາສອງໂຕ. ຊິໄດ້ເຮືອນຊິໄດ້ຊານເດ້ເນາະ. ໃຜເດຊິຢູ່ບາດນີ້ ຫຼືວ່າແມ່ ທາງແມ່ເພິ່ນໃຫ້ຄົນອື່ນໄປຢູ່ບໍ່ເນາະ ຫຼືວ່າຈັ່ງໃດ? ເນາະ ພີ່ນ້ອງລາວກໍຫຼາຍ ລາວກໍບໍ່ມີຜູ້ຢູ່ ລາວກໍໃຫ້ພີ່ນ້ອງລາວ. ເພິ່ນກໍ ບາງທີເພິ່ນກໍໂຍນໃຫ້ຄົນອື່ນເນາະ. ບາງທີແບບວ່າ ມັນເປັນສີ່ວັກ ສີ່ວັກເຈົ້າຂອງ ຄືນາງຕິກ ນາງຕິກລາວກໍໄປຢູ່ວຽງຈັນ. ລາວກໍປະແລ້ວ ໂຕເພິ່ນໃຫ້ກໍໄດ້. ຍັງແຕ່ຂອງຈັນເສີດນີ້ແຫຼະ ຢູ່ແຄມທາງ ທາງເຂົ້າ ທາງເບື້ອງອັນ ທາງເຂົ້າເບື້ອງອັນກຳໃຕ້ ແລ້ວກໍຂອງນາງຕິກ ບ່ອນເຮືອນສອງຫຼັງອັນນັ້ນນະ ກໍຂອງອັນນາງຄິງ ນາງຈ້ອຍຫັ້ນແຫຼະ ໂຕເພິ່ນ ໂຕໜຶ່ງຂອງນາງແອນ ນາງແອນບໍ່ ບໍ່ທັນໄດ້ເຫັນເທື່ອ ເຈົ້າຂອງດິນ. ແລ້ວແຕ່ເພິ່ນຊິໃຫ້ໃຜເນາະ. ຍົກຕົວຢ່າງວ່າເຮັດແລ້ວ ບາງທີບໍ່ມີຄົນຢູ່ ເພິ່ນກໍໃຫ້ຄົນອື່ນໄປຢູ່ແຫຼະ ຖ້າວ່າ ລູກຫຼານກໍມີຄືກັນ ຖ້າວ່າເພິ່ນອັນໄດ້ຊ່ອຍເຫຼືອຄົນອື່ນຫັ້ນນະ. ເພິ່ນກໍໃຫ້ຄົນອື່ນໄປຢູ່ ເພິ່ນກໍອາດຈະແປງນ້ຳຊົງນ້ຳສ້າງເນາະ. ເອີ ແປງກັບນ້ຳສ້າງ ແລ້ວຢູ່ ມັນພໍຢູ່ ໃຫ້ຄົນອື່ນຢູ່. ເລື່ອງໂຊລາເຊວກໍຊື້ໃໝ່ ຖ້າວ່າມີຄົນໄປຢູ່ເນາະ. ເອີ ບໍ່ຊື້ໃໝ່ ມັນກໍເອົາໄປເບິດເລີຍເດ້. ເພາະວ່າເອົາໄປເບິດແລ້ວຫັ້ນເນາະ ໜ້າຈະໄປເບິດແລ້ວເນາະ. ຖ້າບໍ່ໄປເບິດຄົນກໍໄປລັກແລ້ວເນາະ. ໂອ້ ເຂົາຊິຈົ່ງໄວ້ຫຍັງ ຄົນຂີ້ລັກຂະໂມຍນີ້ຫຼາຍ. ເອົາໄປຂາຍແສນໜຶ່ງສອງແສນ ເຂົາກໍເອົາເລີຍເນາະ. ແຕ່ເຮືອນຮ້າງກໍນີ້ ເຂົາຍັງທຸບເອົາເສົາມາ ເອົາເຫຼັກມັນໄປຂາຍ. ຂະໜາດເຫຼັກອັນເປັນເສົາໄປຊິຍັງທຸບເນາະ. ທຸບເອົາ. ແທ້ເຫຼັກມັນຊິໃຫຍ່ພໍປານໃດເນາະ ເພື່ອຊິທຸບໄດ້. 12 ເຫຼັກ 14 ເພື່ອຊິທຸບໄດ້ເນາະ. ເຂົາທຸບແຖວນີ້ເບິດ ມື້ນີ້ແລ້ວບໍ່ເຫັນທຸບ ຄືຊິຂາຍແລ້ວ. ໄດ້ຍິນຕຶງຕັງຕຶງຕັງບໍ່ແຕ່ລະມື້? ໂອ້ຍ ຂອງເຮືອນໃກ້ໆນີ້ ປຢືນເຮືອນຄົວກໍເຫັນ ເຮືອນສອງຫຼັງ ເຮືອນອັນດິນເຂົາເຮັດບໍ່ແລ້ວນີ້ລະວະ. ໂຕເຂົາເສົາສີຟ້າ ເຂົາບໍ່ທັນໄດ້ມຸງໄດ້ຫຍັງ ກຳລັງ ເປັນຕາເສຍດາຍເນາະ. ປາໂຕ ແຕ່ໂຕເຮັດແລ້ວກໍຍັງບໍ່ໄດ້ນັ້ນ ບໍ່ໄດ້ໝັ້ນຄົງ. ມັນຢູ່ນອກເນາະ. ຢູ່ນອກ. ຖ້າມັນຢູ່ໃນກໍຄືຢູ່ ໜຶ່ງມາຖ້າວ່າເຮັດຫຍັງ ມັນບໍ່ຄືຕ່າງປະເທດເຂົາໄດ໋ ຕ່າງປະເທດເຂົາພໍເຊົ່າຢູ່ ຄັນຜູ້ເຊົ່າ ມີໜອງສອກ ໜອງສາ ນ້ຳ ໜອງວ່າຍນ້ຳ ດອກໄມ້ດອກຕໍເຂົາປູກຕາມໜ້າບ້ານເຮືອນເຂົາ. ເຮົາຕ້ອງເຮັດ ຄິດແຕ່ການຕະຫຼາດກ່ອນ ເຮັດຫຍັງກໍເນາະ. ອັນນີ້ເພາະວ່າບໍ່ມີຫຍັງ ມີແຕ່ປ່າຫຍ້ານີ້ແຫຼະ ຫຍ້າພັນນີ້ແຫຼະ ງົວເຂົາ ມີແຕ່ປ່າຫຍ້າຄິວໆນີ້ເນາະ. ຢູ່ໃນກໍໄດ້ ຂາຍໄປກໍເລຍເຫັນດອກ ມັນກ້ຽງ ມັນສ່ອງມາກໍ ແຕ່ຫຼານສາວມາວ່ານີ້ ໃຜເສຍຈາກເຈົ້າໂດມ ຫ້ວຍ ປືນຕາຍເຮັດເອົານີ້ແຫຼະ ຈູດແລ້ວກໍເສຍ ແຕ່ມັນຍັງຈະແປນຢູ່ນີ້. ສະແດງວ່າດົນເຕີບແລ້ວລາວບໍ່ໄດ້ເຂົ້າມາເນາະ. ໂອ້ຍ ແຕ່ມາເປັນ ມາປີສອງເດືອນ ແລ້ວຍັງບໍ່ໄດ້ມາຈັກເທື່ອ. ມີແຕ່ໄປເອົາກະແຈ ມື້ມາແຕ່ໄປເອົາກະແຈນຳລາວ. ລາວຖືກະແຈມາໃຫ້ບໍ່ທຳອິດນະ? ເອົາ ລາວໃສ່ລັອກໄວ້ເດ້. ບໍ່ໄດ້ຖືໃຫ້ແລ້ວ ອັນໝໍສະກາຍແລັບ ລູກຮັກແຖວນີ້ນະ. ເປັນຄົນລັອກນະ. ມັນໄປໃສ່ນ້ຳມັນ ແລ້ວວ່າຊິມາຊ້ອນຜູ້ເຖົ້ານີ້ໄປນຳ. ໄປແວ່ ໄປແວ່ລາວກ່ອນ ລາວກໍວ່າ ໂອ້ຍ ບໍ່ຊ້ອນມາກໍໄດ້ ເອົາກະແຈໃຫ້ໄປໄຂເອົາເອງດອກ. ຊິລຳຄານລາວໄປຈັ່ງຂີ່ລົດຂີ່ລາງ. ຍາກອີກເນາະ. ການເດີນທາງສະດວກສະບາຍໄຄແດ່ ນີ້ຍາກການເດີນທາງ. ໄຄແຕ່ວ່າລູກເຕົ້າເຫຼົ່າກໍເຂົາເບິ່ງແຍງນຳ. ເຂົາບໍ່ໄດ້ວ່າບໍ່ຊະ? ບໍ່. ຢ້ານວ່າອັນແບບວ່າ ລ້ຽງແບບວ່າເປັນພາລອກພາລະຫຍັງ. ເຂົາບໍ່ໄດ້ເວົ້າຫຍັງເບິດ. ມີແຕ່ຮັກສາສຸຂະພາບຕົວເອງ ຢ່າໃຫ້ລົ້ມ ຢ່າໃຫ້ຫຍັງຕອນນັ້ນນະ. ຖ້າລົ້ມດຸກໍຫ້ວຍເນາະ ບໍ່ດີເດ້ເນາະ. ສ່ວນຫຼາຍລົ້ມເທື່ອໜຶ່ງສອງເທື່ອແລ້ວຢາກໄປໂລດໄດ໋ຄົນ. ມັນບໍ່ຄືເດັກນ້ອຍເດ້ເນາະ. ແຮງຈະເບິດເລີຍເດ້. ມັນແຮງຊ້ຳເນາະ. ໝູ່ຂ້ອຍແຕ່ລະຄົນ ໝໍອັນວຽງຫັ້ນກະອາຍຸຫຼຸດປະມານ 2 ປີນີ້ແຫຼະ. ຕົກຫົວຂັ້ນໄດສາມຂັ້ນນະ ກໍເສຍ. ໂຊ ແລ້ວກໍພວກໄປສັກຢາກສັກຢາມາກໍຄົນແຖວບ້ານ ບ້ານດຽວກັນ ບ້ານສອງຄອນ. ສອງຄອນ ປາກຊ່ອງ ລະຫານ້ຳ. ເຄີຍເຫັນຫຼາຍຄົນຢູ່ເດ້ ແຖວບ້ານກໍແບບວ່າ ຕົກ ຂັ້ນໄດ ຜູ້ເຖົ້າຜູ້ແກ່ນີ້ເວລາພະລາດບໍ່ ລົ້ມ ເຂົ້າຫ້ອງນ້ຳ ມັນສຳຄັນນະ ບາງຫ້ອງນ້ຳ. ອັນນີ້ຕົກກໍຄືວ່າຫົວບໍ່ໄດ້ປວດ ປະຄືນກໍຊິວ່າຍັງ ເພາະວ່າພະລາດຫ້ອງນ້ຳມັນລົ້ມ ພະລາດເຕີນຫງາຍ ປະຫວັດພື້ນເນາະ ປະຫວັດພື້ນ. ຕົວນີ້ແຫຼະມັນບໍ່ຍັງ. ບາງຄົນກໍລົ້ມແລ້ວກໍບໍ່ແມ່ນວ່າວ້າວ ແລ້ວກໍເປັນເຈັບກໍແກັກໄປເນາະ. ເຈັບມາເລີຍ ຄືຜູ້ເຖົ້ານີ້ແຫຼະ ເວລາຊິລົ້ມແລ້ວກໍປວດ ແລ້ວກໍແຂນເບິ່ງນີ້ ນອນກາງຄືນກໍໄດ້ເອົາຂາເຕັງໄວ້ ມັນກໍຍັງດີ້ນດືດໆໆ ມັນຫົວລົມຊິອອກ ຝົນຊິຕົກ ຟ້າຊິຮ້ອງ ມັນຮູ້ໂລດໄດ໋. ອາການຜູ້ເຖົ້າເນາະ. ພະຍາດມັນຂຶ້ນໂລດໄດ໋. ບາງຄົນກໍເປັນຜື່ນຂຶ້ນເນາະ. ແລ້ວແຕ່ ອັນນີ້ກໍໄດ້. ເພິ່ນກໍຢູ່ໄປ ໄປເຫັນພີ່ນ້ອງບໍ່ເຫັນກໍມາແວະມາຢ້ຽມມາຢາມເພິ່ນ. ຖ້າຜ່ານມາ ພໍມາຢ້ຽມມາຢາມ ບໍ່ແມ່ນລູກກະມາຢ້ຽມມາຢາມເພິ່ນກໍບໍ່ເປັນຫຍັງເນາະພີ່ນ້ອງ. ໂອ້ ກໍແຫ່ງຄວາມສາມັກຄີ. ບາງທີມາຢ້ຽມມາຢາມ ພັດເທວະດາເພິ່ນເບິ່ງຢູ່ເນາະ. ໂອ້ ເພິ່ນໃຈດີແທ້ວ່າເນາະ. ບາງທີໄປນອນຝັນມີໂຊກເນາະ. ບໍ່ດີພໍ່ຕູ້ຄຳປານ ໂອ້ ເປັນນຳພໍ່ຕູ້ຄຳປານໃຫ້ໂຊກໃຫ້ໄດ້ເນາະ. ເປັນໄປໄດ້ເດ້ເນາະ. ເອົາເບີເຈົ້າ ຂໍຈົດຊື່. ເຈົ້າບໍ່ສອດໄປຫານະ. 7815 9205 ຊື່ກັບປາກເລີຍ. ເຫັນສອດມາພໍ່ຕູ້ບໍ່ ວ່າສອດມາ 401 ທັງຄົນແມ່ນນະ. ຫຼັກ 2 ເຈົ້າກໍຫຼັກ 7 ຂອງຂ້ອຍຫຼັກ 2 22. ຄັນມີວຽກກໍໂທໄປ. ຄັນມັນມີ ຄັນວ່າຈຳເປັນອີ່ຫຼີແຮງຫັ້ນນະ. ແບບວ່າຄ້າຍໆມາຊ່ອຍເຫຼືອຕົວເອງບໍ່ໄດ້ບໍ່. ກໍໂທໄປ ກໍຊິມາຢ້ຽມມາຢາມຢູ່. ເບີສະບາຍຢູ່ດອກ. ກໍໄຄກວ່າບໍ່ມີນະພີ່ນ້ອງ. ເບີລູກຄອນເຂົາກໍຍັງຈື່ເບິດ. ເຮົາບໍ່ໄດ້ມາຊ່ອຍເພິ່ນຫຍັງຫຼາຍ ກໍຖ້າວ່າເຮົາມາເບິ່ງມາແຍງເພິ່ນກໍຍັງຖືວ່າບຸນເນາະພີ່ນ້ອງ. ເປັນອັນດີແລ້ວ ເປັນອັນດີແລ້ວ ບໍ່ໄດ້ຖືວ່າມາຕ້ອງມີນັ້ນມີນີ້ ເພິ່ນກໍບໍ່ໄດ້ວ່າດອກເນາະພີ່ນ້ອງ. ແຕ່ແບບມາຢ້ຽມມາຢາມ ມາຄວາມແພງໄປໃສກໍເບິດ ຄັນໃຫ້ມັນ ເຮົາເຮັດດີມັນບໍ່ມີມື້ສິ້ນສຸດດອກເນາະ. ບໍ່ແຫຼະ. ຄົນເຮົາມັນຂຶ້ນຢູ່ວ່າການປະພຶດເນາະ ຄົນເຮົາເນາະ. ຄົນຂີ້ຮ້າຍຄົນງາມມັນບໍ່ກ່ຽວກັນນະພີ່ນ້ອງ. ບໍ່ແມ່ນວ່າຄົນຂີ້ຮ້າຍແລ້ວ ຄົນທີ່ວ່າໃຈດີເນາະ ຄົນຢູ່ໃກ້ຂ້າງກັບຄອບຄົວນີ້ ໂຕຢູ່ໃກ້ຂ້າງນັ້ນດີກວ່າ. ເຂົາຮັກເຮົາເບິ່ງແຍງ ບໍ່ລູກຕົວເອງບໍ່ ພີ່ນ້ອງບໍ່ ໂອ້ຍ. ແລ້ວຈ້ອຍເນາະ ແລ້ວຈ້ອຍ ແລ້ວແຕ່ຊື່. ບໍ່ແພ້ຄົນຢູ່ໃກ້ໆກັນ ແລ້ວຄວາມຮັກຄວາມແພງ ດູ ຄິດໄປສອງສາມມື້ບໍ່ມາ ໂອ້ຍ ໄປຈອບລາວກ່ອນ ລາວໂທ ກາຍມາກໍແວ່ຄືເຈົ້າຫັ້ນແຫຼະ. ກາຍມາຢ້ຽມມາຢາມ ພໍສິ່ງໃດເທົ່າທີ່ຊ່ວຍໄດ້ກໍຊ່ວຍເນາະ. ບາງທີຜູ້ໃຫຍ່ໃຈດີເພິ່ນເຫັນຢາກໃຫ້ຊື້ນັ້ນຊື້ນີ້ ຍົກຕົວຢ່າງແບບຊີ້ເນາະ ພີ່ນ້ອງ ຍົກຕົວຢ່າງ ຄັນວ່າສຳລັບບ່າວແອນເອງ ບ່າວແອນກະນີ້ແຫຼະ ພໍໄດ້ແຕ່ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງນີ້ແຫຼະ ກະສິ່ງທີ່ຊ່ອຍໄດ້ກະຊື້ຢູ່ດອກ ໃນເລັກໆນ້ອຍໆເນາະພີ່ນ້ອງ 20 30 ປະມານນັ້ນແຫຼະ. ຊື້ມາມື້ນີ້ກໍຊື້ນົມແພັກໜຶ່ງ ແພັກໜຶ່ງ 24 ພັນ. ແພັກໜຶ່ງ 24 ພັນ. ແມ່ນ ພໍໄດ້ມາໃຫ້ມາຕ້ອນເພິ່ນເນາະພີ່ນ້ອງ. ບໍ່ມີຫຍັງຫຼວງຫຍັງຫຼາຍ ກໍຖືວ່າມີຂອງຕິດໄມ້ຕິດມືມາເລັກໆນ້ອຍໆ ກໍຍັງໄຄ ກໍໄຄກວ່າເອົາມາຊື່ໆເນາະພີ່ນ້ອງ. ເອົາມາຊື່ໆ ນອກຈາກເຮົາບໍ່ມີ ເຮົາກໍມາຊື່ ໆ. ໂອ້ ກາຍມາກໍບໍ່ແວ່ບໍ່ໄດ້ເດ້. ຊິຫາຖ້າມີຈັ່ງແວ່ ມັນຄາເດ້. ຊິຖ້າໃຫ້ມີວ່າ ປະໂທ້ ຈັກຍາມໃດເນາະ ມັນກໍບໍ່ໄດ້ແວ່ຈັກເທື່ອແລ້ວເນາະພໍ່ຕູ້. ມາຈັ່ງໃດວ່າ ໂອ້ ບໍ່ມີ ບໍ່ໄປແວ່ດອກ ເຂົາວ່າ ມາເທື່ອນີ້ກໍບໍ່ມີ ບໍ່ໄປແວ່ດອກ. ຫຼາຍເຕີບ ບໍ່ແວ່ກໍເບິດ ມັນກໍບໍ່ມາເລີຍແຫຼະເນາະ. ກໍຈືດຈາງໄປນຳ. ພີ່ນ້ອງບໍ່ແວ່ 3 ປີເປັນແຮ່ພຸ້ນນະ. ອັນນີ້ແຫຼະ ຄືຍົກຕົວຢ່າງວ່າ ບ່າວແອນກາຍໄປທາງພະລານ ວ່າຊິແວ່ບ້ານເກີດພໍ່ ກໍບໍ່ໄດ້ແວ່ຈັກເທື່ອ. ບ້ານເກີດພໍ່ຢູ່ພະລານບໍ່? ຢູ່ເມືອງພະລານພຸ້ນ. ເມືອງພະລານໄຊ. ແມ່ນ ວ່າຊິໄດ້ແວ່ກໍບໍ່ໄດ້ແວ່ ເພາະວ່າເຮົາບໍ່ໄດ້ເຄີຍແວ່ນະ. ກໍແມ່ນຢູ່ວ່າແວ່ນີ້ກໍລຸງປ້າອາກໍຢູ່ໃນຫັ້ນ ແຕ່ເຮົາບໍ່ເຄີຍແວ່ ມັນກໍເລີຍຖືເປັນທຳມະດາໄປຊະ. ມັນກໍຄ່ອຍຫ່າງໄປເນາະ. ຫ່າງແລ້ວນຳບໍ່ແວ່. ຍາດຕິພີ່ນ້ອງກໍ ກາຍມາກໍຈັກແວ່ແລ້ວໄດ໋. ຍາດຕິພີ່ນ້ອງມັນກໍຫ່າງໄດ໋ ຖ້າວ່າເຮົາບໍ່ສະໜິດສະໜົມກັນອີ່ຫຼີກໍໄດ້ ບໍ່ວ່າຜູ້ໃດ. ອັນນີ້ເພິ່ນມາບັດຄືວ່າໄປແວ່ພໍ່ຕູ້ກ່ອນວ່າ ຄືໄປວຽກໄປງານມາກໍຍັງໄດ້ແວ່ເພິ່ນ. ວ່າຫົນທາງຫາຍາກກໍບໍ່ໄດ້ຍາກເດ້ເນາະ ມາກໍໄດ້. ແມ່ນ ມັນກໍບໍ່ໄກ ຄັນມາແຕ່ນີ້ ມັນກໍພໍແວ່ຢູ່. ຄັນວ່າໄກອີ່ຫຼີກໍ ກໍວ່າອີກຢ່າງໜຶ່ງເນາະ. ອັນນີ້ມັນກໍພໍມາ ພໍໄປພໍມາ. ບັນຍາກາດກໍເລີ່ມຊິເຢັນໆຂຶ້ນແລ້ວ. ເຢັນແດ່ ຮ້ອນແດ່. ຝົນຕົກ ປິດເດືອນນີ້ໄປກໍເຢັນແລ້ວບາດນີ້. ເຫັນວ່າຕົກຄາວດຽວນີ້ ຫຍ້າພືດຂຶ້ນໂລດໄດ໋ ຄວາມງາມຂອງຫຍ້າ. ຫຍ້າຂຽວໂລດເນາະ. ຂຽວໂລດໄດ໋. ວິດເດືອນເມສາໄປນີ້ກໍມີແຕ່ຝົນແລ້ວບາດນີ້ເນາະພີ່ນ້ອງ. ປີນີ້ບໍ່ຄ່ອຍຮ້ອນປານໃດເດ້ປີນີ້ນະ. ຮ້ອນສອງສາມມື້ ຝົນເທັງລົງມາເລີຍເດ້ນີ້. ແມ່ນ. ໜາວຫຼາຍເດ້ປີນີ້. ມັນມານຳພາຍຸ ພາຍຸກັບພວກພາຍຸ. ຄົນໄດ້ເຂົ້າແຫຼະປີນີ້ນະ. ກຳໝົດກັບມາເຮັດນາໄດ້ເຂົ້າແທ້. ໄດ້ເຂົ້າປີນີ້ ອ່ານວ່າຜົນດີແນ່ນອນປີນີ້ນະ. ໄປເຮັດປູກມັນກໍ ສະອາດນີ້ຝົນ ປາໂທ້ ໂຄດໆເລີຍປີນີ້ນະ. ໜາວຕັ້ງແຕ່ເດືອນ 12. ໝາກໄມ້ກໍຫຼາຍເດ້. ແມ່ນ ໝາກມ່ວງ ໝາກຫຍັງມີທຸກຢ່າງປີນີ້. ໝາກມ່ວງ ໝາກມີ່ ໝາກຫຍັງ ໝາກ ຜົນລະໄມ້ມາປີນີ້ ລຳໄຍ ແຕ່ເກົ່າບໍ່ມີ. ຜົນດີ ຜົນດີກໍໝາກໄມ້ຫຼາຍແລ້ວ ກໍຜົນດີຫຼາຍ. ປີນີ້ ໂອ້ ໃຜເຮັດນາຫຼາຍໄດ້ເຂົ້າໄດ໋ພີ່ນ້ອງ. ບ່າວແອນກໍຈະເຮັດຈັກສອງຖົງນີ້ ບ່າວແອນກໍໄດ້. ມີແຮງເຮັດບໍ່? ເຮັດຢອດເອົາແຫຼະ. ຢອດຢູ່ບ້ານແມ່ເຖົ້າ ແລ້ວກໍຊິມາຢອດຢູ່ບ້ານແມ່. ມັນມີລົດໄຖນາ. ແມ່ນ. ໄຖແລ້ວກໍຢອດ ຢອດ ພໍໄດ້ໃຊ້ໜີ້ ເພາະວ່າຮັບເງິນແມ່ແລ້ວຊື້ໂທລະສັບນີ້ ຍັງບໍ່ໄດ້ໃຊ້ເພິ່ນຊ້ຳ. ໝື່ນກວ່າບາດນະພີ່ນ້ອງ. ໃຊ້ກໍຮັບເງິນຕົວເອງໃຊ້ຢູ່ດອກ. ນີ້ ຮັບເງິນແມ່ ໄຟຟ້າກໍຮັບເງິນແມ່. ໄຟຟ້າກັບບ້ານ. ຮັບເງິນນ້ອງ ນ້ຳຊົງນ້ຳສ້າງ ລວມໆແລ້ວກໍຕິດໜີ້ເພິ່ນຢູ່ 35,000 ດຽວນີ້. ຂອງກິນ. ໂອ້ ເພິ່ນເອົາຂອງກິນມາໃຫ້ພໍ່ຕູ້ເນາະພີ່ນ້ອງ. ເພິ່ນນີ້ບໍ່ຂັບຊາເລັງນະ? ບໍ່ແຫຼະ. ລົດສະກາຍແລັບກັບອັນນັ້ນ ວ່າຢູ່ອັນນັ້ນເດີ ດູກ້ອງນະ. ຜູ້ອັນຂັບລົດຮຸນໄດແຫຼະ ເພື່ອນເພິ່ນມີຜູ້ດຽວ ເພິ່ນບໍ່ມີເມຍຄືກັນ. ຮຸນໄດ ລົດຈັກ. ແລ້ວກໍ ໄກເຕີບບໍ່ເຮືອນລາວ? ສະກາຍແລັບເດ້ ລົງໄປໜ້ອຍໜຶ່ງກໍແມ່ນ. ບ້ານຫຼັງນີ້ນີ້ ຂ້າງຮົ້ວ ວິດຫຼັງນີ້ນີ້ບໍ່? ວິດຫຼັງນີ້ໄປແມ່ນບໍ່ລະ? ເຫັນ ຫຼຽວໄປເຫັນລົດເພິ່ນຈອດຢູ່ດອກ ລົດໃຫຍ່. ຂອງຢູ່ຂອງກິນກໍຊິແລ້ວ ເພິ່ນຫັ້ນນັ້ນແຫຼະ ໄປກິນແລ້ວມາແວງໃຫ້ເຊົ້າແລງ. ຄືຊ່ຳໃຫ້ເອື້ອຍນ້ອງເນາະ. ຂອບໃຈ ຂອບໃຈ. ເຮັດຫຍັງກິນ? ຄົນໂສດແບບຊັ້ນແຫຼະ ໂສດຫາໂສດ. ໂສດເພິ່ນຫາກໍ 58 ໄດ້ເພິ່ນ. ບໍ່ເຄີຍມີເມຍບໍ່? ມີຢູ່. ມີລູກແລ້ວບໍ່? ຄີຍມີແລ້ວ ບໍ່ໄດ້ລູກ. ແຕ່ວ່າເອົາເມຍກໍຢາກໄດ້ລູກລະເພິ່ນວ່າ. ຊ່ວງໜຶ່ງກໍເຖົ້າແກ່ ຕູ້ນັ້ນເປັນເຖົ້າແກ່ໃຫ້. ເອົາເດັກນ້ອຍ 18 ປີ ຜົນສຸດທ້າຍມັນບໍ່ໄດ້ສົນຫົວເຈົ້າ. ເດັກນ້ອຍບໍ່ສົນ. ຄວາມຢາກໄດ້ຢູ່ ມັນເວລາມັນທຸກ ມັນເອົາໄປແລ້ວມັນໃຫ້ເອົາເງິນໃຫ້ມັນມື້ລະ 50 ພັນວ່າ. ເພິ່ນໄປແລ່ນລໍ້ມາ ແທນທີ່ວ່າຊື້ຂອງກິນຊື້ຢູ່ ເຮັດ ມັນບໍ່ທັນ ໄປຫຼິ້ນຈົນຄ່ຳ ເພາະມັນຕິດຜູ້ບ່າວ. ແຕ່ວ່າຢ່າໄປວົນນະ. ຈັກປີຈັ່ງປະກັນບັດນີ້? ບໍ່ໄດ້ ຫາກັນໄດ້ປີດຽວ ແລ້ວກໍປະ ປະກັນວ່າຫ້ອງການບ້ານພຸ້ນນະ. ພໍ່ຕູ້ກໍໄປເປັນພະຍານໃຫ້ເຂົາ ຂອງເປັນເຖົ້າແກ່ທາງຜູ້ນີ້ເດ້. ເດັກນ້ອຍເນາະ. ເອີ ເດັກນ້ອຍ ໝາຍວ່າມັນບໍ່ມີເງິນຫຼິ້ນ ເອົາຜົວໃໝ່. ກໍຊິຖືພາ ຄືວ່າແນວນັ້ນ. ຫຼາຍຄົນແລ້ວປະກັນ ເດັກນ້ອຍເອົາກັນ ມັນບໍ່ທ່ຽງ. ເດັກນ້ອຍເອົາຜູ້ໃຫຍ່ມັນກໍບໍ່ທ່ຽງເນາະ ເດັກນ້ອຍມັນຍັງຕິດຫຼິ້ນ. ເອີ ຍັງຕິດຫຼິ້ນ. ຄັນຄົນສ່ຳຄົນມັນກໍທ່ຽງຢູ່ເດ້ ອາຍຸທີ່ວ່າທ່ຽງແທ້ ມັນໃຊ້ໂທລະສັບມື ສະພາບໜ້າຈໍນັ້ນນີ້ແຫຼະ ເວລາເພິ່ນໄປແລ່ນລໍ້ມັນກໍ ຄຸຍບ່າວ ຄຸຍບ່າວ ຈະ ຈະຫາເງິນໃຫ້ເຂົາໃຊ້ເນາະ. ເອີ ຄົນຄູ່ມື້ນີ້ເຂົາບໍ່ໄດ້ຄິດໄດ້ວ່າເສຍຫາຍ ເອົາຜົວ ມັນເປັນເລື່ອງທຳມະດາເດ້ພີ່ນ້ອງ. ເອີ ແຕກຕ່າງກັນຫຼາຍກັບແຕ່ກີ້ເພິ່ນວ່າ. ຄົນຄູ່ມື້ນີ້ເພິ່ນເຂົ້າໄປຫາຜູ້ຊາຍເນາະ. ແຕ່ກ່ອນຜູ້ຊາຍຫາແມ່ຍິງ ບໍ່ຢ້ານ ບໍ່ຢ້ານຜູ້ຊາຍເດ້ ບໍ່ຢ້ານຜູ້ຊາຍ ຜູ້ຊາຍຢ້ານດຽວນີ້ນະ. ເດັກນ້ອຍຫາກໍໃຫຍ່ ຫຼານຊາຍຫຼານສາວຕົວເອງເດ້. ອັນເທົ່າໃດ ອາຍຸ 53 ປີເອົາຜົວແລ້ວ. ໂອ້ ຕົວະ ມັນຕ້ອງແຊວຄືແມ່ມຶງເນາະ ເວົ້າແນວນັ້ນ ເວົ້າໃສ່ລູກຫຼານ. ແມ່ມຶງກໍດາວລົດ ຂາຍລົດ ແລ້ວກໍພໍ່ເຖົ້າ ພໍ່ເພິ່ນແຫຼະເປັນຜູ້ຮັບປະກັນ. ປົບຂຶ້ນໄປໄທພຸ້ນ ໄປຢູ່ໄທບ່ອນດີ ໄປແຮ່ງຫຼິ້ນເງິນບາດ. ບ່າວແອນສ້າງຄອບຄົວກໍຍັງອາຍຸຫຼາຍຢູ່ເດ້ພີ່ນ້ອງເອີຍ 22 ປີ. ບໍ່ຫຼາຍດອກ 22 ປີ 30 ປາຍຂຶ້ນໄປ. ກໍຍັງໄຄແດ່ ມັນຍັງຮູ້ຈັກຢາກໄດ້ຢາກມີ ຮູ້ຈັກຢາກຄິດຢາກຫາ. ໂຢ ຄົນຄູ່ມື້ນີ້ກໍແນວນັ້ນແຫຼະ. ແຕ່ບາງຄົນກໍເອົາແຕ່ 15 ກໍມີເດ້ ເດັກນ້ອຍ ບາງຄົນກໍຜົວເມຍ 15 ຄືກັນ ເອົາກັນໄປ ບາງຄົນກໍບໍ່ເກີນປີເດ້ ບາງຄົນກໍບໍ່ຮອດຊ້ຳ 4-5 ເດືອນກໍຈະປະກັນ. ອັນນີ້ສຳລັບບ່າວແອນ ບ່າວແອນຄິດວ່າ ສຳລັບບ່າວແອນນີ້ກໍໜ້າຈະທ່ຽງເຕີບແລ້ວ ການສ້າງຄອບຄົວ. ມີແຕ່ຄວາມຢາກໄດ້ແຫຼະ ບາດນີ້ເນາະ ຢາກໄດ້ເດ້ ປັດຈຸບັນນີ້ກໍ ເຫັນບໍ່ ພໍ່ຕູ້ວ່າ 26 ແລ້ວ. ພໍ່ຕູ້ລະບໍ່ຢາກສົນແລ້ວ ມັນກາຍອາຍຸຢາກໄດ້ແລ້ວເດ້ 3-4 ປີ ບືນຫາມັນກໍບໍ່ໄດ້ແລ້ວ ມັນເຖົ້າແລ້ວ. ສ່ຳເຈົ້າຍັງບືນຢູ່ ຢ່າງສູງສຸດຮອດ 40 ນີ້ກໍຍັງບໍ່ໄດ້ແລ້ວ ກໍເບິດແລ້ວ. 26 ແລ້ວຕອນນີ້ກໍຍັງອີກ 4 ປີກໍ 30 ແລ້ວເດ້. ຊິມີຫຍັງເນາະພີ່ນ້ອງ ຊີວິດຄົນເຮົາ ຍັງອີກ 3-4 ປີ ບ່າວແອນກໍອາຍຸ 30 ແລ້ວ ກໍເຖົ້າແລ້ວບາດນີ້ເນາະ. ເຖົ້າແລ້ວ 30 ປາຍຂຶ້ນໄປເລີຍ ເລີຍ 30 ປາຍແລ້ວ 40 ລົງມາຫັ້ນເບິດແລ້ວ. ເຖົ້າແລ້ວ. ຄັນເຂົາຊິຮັ່ງຊິມີ ເຫັນບໍ່ ພະນັກງານຍັງນ້ອຍ ຄູ່ມື້ນີ້ໄດ້ ອາຍຸ 27 28 ບາງຄົນເນາະ ປະສົບຜົນສຳເລັດ. ຄົນເຮົາຊ່ວງຫາເງິນນີ້ 20 24 25 ຮອດ 30 35 ຖ້າໄດ້ກໍໄດ້ຊ່ວງນີ້ ຖ້າບໍ່ໄດ້ກໍພໍໄດ້ຢູ່ໄດ້ກິນໄປເລີຍ. ຄັນໄດ້ກໍໄດ້ຊ່ວງນີ້ແຫຼະ. ແຕ່ 24 25 ຫາ 35 ປີ ມັນຈຶ່ງຊ່ວງໃນໄວແຂງແຮງ ການຫາກິນ ຍັງມີກຳລັງນີ້ນະ. ກາຍໄປ 50 ປາຍ ຫາ 60 ກໍຍາກແລ້ວ. ໄດ້ບໍ່ໄດ້ກໍຢູ່ໄປຊື່ໆແຫຼະ ບາດນີ້ເນາະ. ພໍໄດ້ຢູ່ໄດ້ກິນເດ້ ບາດນີ້ຫາພໍໄດ້ຢູ່ໄດ້ກິນເດ້ ພຸ້ນນະ. ຊ່ວງເລີຍໄປ 50 ປາຍ ຫາ 60 ແຕ່ບ່າວແອນກໍໄຄແດ່ ມີເຮືອນມີຊານຢູ່ແລ້ວ ປັດຈຸບັນນີ້ ມີເຮືອນມີຊານ ມີດິນມີນາ ເຮັດໄຮ່ເຮັດນາເນາະ. ທຳມະດາ ຊ່ຳບ້ານຊ່ຳເມືອງ. ເພາະບ່າວແອນກໍເປັນຊ່າງ ເຮືອນກໍກໍ່ເອງ ເຮັດເອງເນາະ ກໍ່ເອງ ໂບກເອງ ຕັດຫຼັງຄາເອງອີກ. ຕັດຫຼັງຄາ ຕັດກັບລຸງ ຕໍ່ແຕ່ຕັດຄ່າແຮງລົງ ເພາະວ່າເປັນຊ່າງເຮັດນຳກັນ. ມາເອົາເມຍຢູ່ພີ້ 2 ປີ ກໍປີມາປີແລກໆ ປີສອງກໍເຮັດງານກໍ່ສ້າງເບິດປີ. ກໍເກັບປະສົບການ ແລ້ວກໍໄດ້ເງິນເລັກໆນ້ອຍໆ ກໍຊື້ອຸປະກອນ ເຮົາກໍມາເຮັດເອງບາດນີ້. ແມ່ນ. ຖ້າວ່າງານຢູ່ຕ່ຳໆນີ້ເຮັດໄດ້ ຄັນວ່າງານມຸງຫຼັງຄອຫຼັງຄາມັນເຮັດບໍ່ໄດ້ ເພາະວ່າມັນຕ້ອງມີຄົນຈັບ ນັ້ນຈັບນີ້ຊ່ອຍ. ງານໂບກມັນສະບາຍ ເຮົາຈັບຜູ້ດຽວເຮົາກໍໄດ້ ກໍ່ເຮົາກໍກໍ່ຜູ້ດຽວ ສົມປູນຜູ້ດຽວ ຮ້ອນມັນຕ່ຳ ຊິເມື່ອຍແດ່ ແຕ່ຂຶ້ນລົງຂຶ້ນລົງເອົາປູນເທົ່ານັ້ນແຫຼະ ໄດ້ມື້ລະພາສອງພາສາບກໍໄດ້. ໄດ້ມ້າແລ້ວເນາະ. ແມ່ນ ລົງມ້າ ເມື່ອຍລົງມ້າ. ສາມຄຸ ພໍໄດ້ຕັກປູນໄວ້ໃຫ້ລຽນກັນ ເຮັດກະບະໄວ້ ເຮັດກະບະ ຕັກຂຶ້ນໄປໄວ້ຢູ່ເທິງມ້າສາມຄຸ ຕັກເທື່ອລະຄຸນີ້ບໍ່ໄຫວເດ້ ລົງໄປລົງມາ ລົງໄປລົງມາ. ເປັນ ປັນວິນ ເປັນວິນຍ້ອນ ບໍ່ໄດ້ແມ່ນເມື່ອຍ ເປັນວິນ. ເຮືອນກໍຫາກໍແລ້ວແຕ່ທາງໃນ ທາງນອກຍັງບໍ່ແລ້ວປານໃດ ຍັງບໍ່ໄດ້ສາບ. ທາງໃນສາບແລ້ວແມ່ນບໍ່? ສາບແລ້ວ ປູກະໂລແລ້ວແລ້ວ. ກໍ່ໂດຍດິນຈີ່ບໍ່ ດິນບລັອກ? ດິນບລັອກ ດິນອິດເນາະ ພາສາໄທກໍ ກ້ອນບລັອກ ກ້ອນອິດ. ມັນກໍກໍ່ແລ້ວໄວ ມັນໃຫຍ່ເດ້ ມັນໃຫຍ່ ກ້ອນດິນຈີ່ນີ້ ໂອ້ ສີ່ກ້ອນພຸ້ນເດ້ 40 ທາງຍາວມັນ 40 ເຊັນ. ທາງສູງມັນ 18 18 ນີ້ໄລ່ ໝົດ 20 ເພື່ອອັນໃສ່ດິນຂຶ້ນກໍພໍດີເປັນ 20 ນະ ເພື່ອໃສ່ປູນນະ ໃສ່ປູນຂຶ້ນ ພໍດີເປັນ 20 ກໍ່ຄືເທື່ອລະ 20 ເຊັນ 20 ເຊັນ ແມັດກະເລໜຶ່ງ 13 ກ້ອນ. ນີ້ແຫຼະ ເທື່ອລະ 20 ເທື່ອລະ 20 ເທື່ອລະ 20 ກໍປະມານນັ້ນແຫຼະພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍ ແວະວຽນມາຢ້ຽມມາຢາມພໍ່ຕູ້ເພິ່ນ ວ່າຢູ່ດີມີແຮງບໍ່ ພໍໄດ້ຮູ້ຈັກຂ່າວຈັກຄາວເນາະ ອາເບດ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກໍອາການກໍດີຂຶ້ນແລ້ວເນາະ ໄຄກວ່າເກົ່າແລ້ວ ໄຄກວ່າເກົ່າຂຶ້ນ ຢູ່ດີມີແຮງຄືເກົ່າເນາະພີ່ນ້ອງເນາະ. ແຕ່ວ່າມື້ຫາພໍ່ຕູ້ຖືກເລກຖືກເບີບໍ່ຈັກ ຖືກລົດເຕີລີ້ບໍ່ຈັກເນາະພີ່ນ້ອງ. ມື້ນັ້ນໄປຕໍ່ຢາໃຫ້ແມ່ຊື້ລົດເຕີລີ້ ບໍ່ຖືກ ບໍ່ຖືກ ບໍ່ໃກ້ຊ້ຳບໍ່ ບໍ່ໃກ້ເລີຍ ໂຕໜຶ່ງກໍບໍ່ຖືກ. ໂອ້ ຕາຍແລ້ວ ມັນອອກຫຍັງບໍ່ຈັກເລີຍ ພໍ່ຕູ້ກໍໄດ້ ມື້ນັ້ນມັນອອກ 54 94 ອອກເລກແມວເບິດ. ບຸນ ໄປມື້ລອບສອງກໍ FC ເພິ່ນຊື້ໃຫ້ກໍບໍ່ຖືກຄືເກົ່າ. ໂອ້ ຫວັງຢູ່ ຖືກໃຫ້ດີກວ່າວ່າ ທັງລວຍທັງລັດຖະບານຍາກເຕີບແລ້ວ ຄັນດວງບໍ່ເຮັງອີ່ຫຼີ. ຄັນຖືກມານີ້ ໂອ້ ພໍໄດ້ມີໜ້າມີຕາຄືໝູ່ຢູ່ເນາະ ມີລົດ ໂອ້ ມີລາງ ຖືກລົດເຕີລີ້ໄທນີ້ ລາຄາມັນ ຕັ້ງຕົ້ນຕັ້ງໂຕໄດ້ 6 ລ້ານ. 6 ລ້ານຕໍ່ 100 ໜຶ່ງເນາະ. ແມ່ນ ບາດໜຶ່ງ 6 ລ້ານ 6 ລ້ານກໍ 6 ລ້ານບາດ 6 ລ້ານບາດເນາະ. ເຫຼືອເພິ່ນຫັກກະ ເພິ່ນຫັກກະປະມານ 20 ເປີເຊັນໜຶ່ງ 20,000 ບາດ ເຫຼືອຢູ່ 5 ລ້ານ 5 ລ້ານ 5 ລ້ານ 8. ຖ້າວ່າຖືກອີ່ຫຼີນະພີ່ນ້ອງ ກໍຫັກໄປທຳບອກທຳບຸນແສນສອງແສນເນາະ. ຕ້ອງທຳບຸນຢູ່ແລ້ວເນາະພີ່ນ້ອງ ສົມມາພໍ່ສົມມາແມ່ເນາະ. ແມ່ນ ຄົນເຮົາ ຖ້າວ່າຖືກ ສົມບຸນຄຸນເພິ່ນລ້ຽງເຮົາມາຫັ້ນແຫຼະ ເນາະ ຄັນວ່າຖືກ ແຕ່ກໍຝັນລົມໆແລ້ງໆຫັ້ນແຫຼະເນາະພີ່ນ້ອງ. ຄວາມຝັນຄົນເຮົາບໍ່ມີມື້ໄດ້ຢຸດຄວາມຝັນໄດ້. ຖ້າວ່າຄົນໃດທີ່ບໍ່ມີຄວາມຝັນແລ້ວ ຄົນຜູ້ນັ້ນບໍ່ມີການພັດທະນາຕົວເອງ. ແມ່ນ ບໍ່ວ່າເຮັດເລື່ອງໃດກໍໄດ້ເນາະພີ່ນ້ອງ ການງານ ບໍ່ວ່າທຸກສິ່ງຢ່າງທີ່ເຮົາເຮັດງານ ເຮົາຕ້ອງຕັ້ງເປົ້າໝາຍວ່າເຮົາຕ້ອງເຮັດໄດ້. ຄັນຄົນເຮົາ ໂອ້ຍ ເຮັດບໍ່ໄດ້ດອກ ມັນບໍ່ມີຄວາມຈະເລີນໄປໜ້າ ຖອຍຖອຍໆ ແລ້ວບໍ່ໄດ້ຫຍັງ. ອັນນີ້ກໍເຮົາສູ້ຊົນເຮັດງານຫຍັງຄືກັນ ຖ້າຄົນເຮົາຮັກໃນການງານໃດ ມັນກໍໄປເອງມັນຫັ້ນແຫຼະ ບໍ່ມີມື້ໜຶ່ງກໍເປັນມື້ໜຶ່ງຂອງເຮົາເນາະພີ່ນ້ອງ. ມັນບາງລໍຄອຍມັນກໍຫາກຈະໄດ້ ໜ້າທີ່ການງານດອກ ບໍ່ແມ່ນວ່າຊິລໍຄອຍໃສ່ແຕ່ເລກເດ້. ລໍຄອຍໃສ່ແຕ່ເລກນີ້ມີແຕ່ຫຼຸບຢ່າງດຽວເດີພີ່ນ້ອງເອີຍ. ໂອ້ ເບິດເງິນ ທຸກ ມີນາຂາຍນາ ອັນນີ້ ບໍ່ແມ່ນວ່າໃຫ້ຄວາມຫວັງໄດ໋. ຂາຍກໍໝົດຫຼິ້ນໄພ້ຢູ່. ບໍ່ຫຼິ້ນໄພ້ນີ້ ບໍ່ແມ່ນກໍດົນໆຊື້ເທື່ອໜຶ່ງດອກ ບໍ່ແມ່ນວ່າຊື້ຄູ່ມື້ດອກ ມື້ໆຢາກຊື້ກໍຊື້. ແລງມັນອອກບໍ່ມື້ແລງ? ມັນຖືກວັນແມ່ຍິງ ເພິ່ນຊົດເຊີຍວັນແມ່ຍິງ ກໍບໍ່ຮູ້ວ່າມັນອອກບໍ່ມື້ແລງ. ອອກແລ້ວ ອັງຄານ ຊົດເຊີຍວັນຈັນເດ້ ຊົດເຊີຍເນາະພີ່ນ້ອງ. ມັນຖືກວັນເສົາ ວັນທີ 8 ວັນຈັນພັກໃຫ້ໄດ້ວ່ານີ້ ມື້ນີ້ເຂົາເຂົ້າໂຮງຮຽນແລ້ວກໍຊິ ແມ່ນ ເລີກອອກແລ້ວ. ແມ່ນໆ ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເຮັດຄລິບແບບນີ້ຕະຫຼອດໄປເນາະ. ຖ້າວ່າຄົນໃດຢາກຊ່ວຍເຫຼືອພໍ່ຕູ້ຄຳປານ ທາງບ່າວແອນກໍຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງເດີ. ຄລິບນີ້ກໍຂໍຕົວລາໄປກ່ອນເດີພີ່ນ້ອງເດີ. ສະບາຍດີ.